ການເຮັດບຸນ ລວມໆ ກໍຄືການທຳດີຫັ້ນແຫຼະ. ບັດນີ້ການທຳດີມັນກໍມີຫຼາຍຢ່າງ ທາງກາຍ ມາລວມຢູ່ທາງກາຍ ທາງວາຈາ ທາງຈິດໃຈ. ທຳບຸນນີ້ ຖ້າເຮົາຮູ້ວິທີນີ້ ເຮົາກໍເຮັດໄດ້. ທາງກາຍ ເຊັ່ນວ່າ ໜຶ່ງນີ້ ເຮົາລ້ຽງດູພໍ່ແມ່ ເຮົາມີພໍ່ແມ່ແມ່ນບໍ່? ເຮົາມີລູກ ເຮົາກໍລ້ຽງດູສົ່ງເສີມລູກເຮົາ, ເຮົາມີເມຍ ເຮົາສົ່ງເສີມເມຍເຮົາ, ເຮົາໄປເຮືອນໃດ ໄປບ້ານໃດ ເຮົາກໍໄປຊ່ອຍວຽກຊ່ອຍງານເຂົາ, ອັນນີ້ກໍເປັນການທຳບຸນ. ທາງກາຍນະ ເຮົາບໍ່ໄປຂ້າ ບໍ່ໄປບຽດບຽນເຂົາ ມັນກໍເປັນບຸນ. ສະຫຼຸບລົງແລ້ວ ບຸນໃນທາງກາຍນີ້ກໍຄືການທຳດີຫັ້ນແຫຼະ. ການທຳດີຫຍັງ ຄືຄວາມບໍ່ເດືອດຮ້ອນທາງຕົນເອງ ແລະ ຜູ້ອື່ນນັ້ນແຫຼະ ຄືບຸນ. ເຮົາເຮັດໄປແລ້ວ ທາງຮ່າງກາຍ ທາງວາຈາ ທາງຈິດໃຈ ແລະ ມັນບໍ່ສ້າງຄວາມເດືອດຮ້ອນແກ່ຕົນເອງ ແລະ ຜູ້ອື່ນ ນັ້ນລະຈຶ່ງຊື່ວ່າເປັນບຸນແລ້ວ. ທີ່ເຮົາມາເຮັດນີ້ກໍເປັນຕົວຢ່າງໜຶ່ງ ເປັນແບບໜຶ່ງ ເຮົາມາທຳບຸນ ເອີ້ນວ່າເຮົາມາເສຍສະຫຼະໃຫ້ທານແກ່ພະ ມັນກໍປະເພດ ເປັນແຍກອອກມາເປັນປະເພດໜຶ່ງ. ນອກຈາກວ່າເຮົາເຮັດທາງພາຍນອກແລ້ວ ເຊັ່ນວ່າລ້ຽງດູພໍ່ແມ່ເປັນຕົ້ນຊີ້ນະ ມີຄວາມອ່ອນນ້ອມເປັນຕົ້ນ ມີການຊ່ວຍເຫຼືອແບ່ງປັນວຽກງານເຊິ່ງກັນແລະກັນເປັນຕົ້ນນີ້ ມັນຍັງມີພວກໜຶ່ງກໍຄືທຳບຸນອຸປະຖາກພະ ອັນນີ້ກໍເປັນປະເພດໜຶ່ງ ມັນກໍເປັນພາຍນອກປະເພດໜຶ່ງ. ການທຳບຸນເປັນຈັ່ງຊີ້ເດ້ ໃນທາງກາຍ ທາງວາຈາ ກໍຄືຮ່າງກາຍເຮັດໄປແລ້ວກໍບໍ່ມີຄວາມເດືອດຮ້ອນຕົນເອງກັບຜູ້ອື່ນ, ທາງວາຈານີ້ເວົ້າໄປແລ້ວກໍຕົວເອງກໍບໍ່ເດືອດຮ້ອນ ຜູ້ອື່ນກໍບໍ່ເດືອດຮ້ອນ. ຈິດໃຈກໍເຊື່ອໝັ້ນວ່າ ການຊ່ວຍເຫຼືອ ການອ່ອນນ້ອມຖ່ອມຕົນ ການລ້ຽງດູພໍ່ລ້ຽງດູແມ່ ການສົ່ງເສີມລູກຫຼານ ການສົ່ງເສີມສາມີພັນລະຍາເຊິ່ງກັນແລະກັນນີ້ ເປັນຄວາມດີ. ສ່ວນການສ້າງຄວາມເດືອດຮ້ອນໃຫ້ແກ່ກັນແລະກັນນີ້ ເປັນຄວາມບໍ່ດີນີ້ ເຮົາເຊື່ອຈັ່ງຊີ້ ເອີ້ນວ່າບຸນທາງໃຈ. ການສ້າງບຸນທາງໃຈເປັນຈັ່ງຊີ້. ເຮົາເຮັດບຸນ ເອີ້ນວ່າສ້າງບຸນນີ້ ກໍຕ້ອງອາໄສວັດຖຸນະ ບຸນມັນຈຶ່ງຈະເກີດເດ້. ຖ້າວ່າບໍ່ມີວັດຖຸນີ້ ບຸນບໍ່ເກີດເດ້ ແມ່ນບໍ່? ສົມມຸດວ່າເຮົາບໍ່ມີແຂນບໍ່ມີຂານີ້ ບຸນກໍບໍ່ເກີດ. ເຮົາບໍ່ມີຕາ ບໍ່ມີຫູ ບໍ່ມີວັດຖຸສິ່ງຂອງ ບໍ່ມີເງິນມີຄຳ ບຸນກໍບໍ່ເກີດ. ຄືຖ້າເຮົາບໍ່ກິນເຂົ້ານີ້ ເຮົາກໍບໍ່ອີ່ມ. ອີ່ມມັນມີຂຶ້ນມາບໍ່ໄດ້ ອີ່ມມັນມີຂຶ້ນທັນທີມາບໍ່ໄດ້ ນອກຈາກວ່າເຮົາກິນເຂົ້າມັນຈຶ່ງອີ່ມຂຶ້ນມາ. ຄວາມເຈັບກໍມີຂຶ້ນບໍ່ໄດ້ ຖ້າວ່າເຮົາບໍ່ຖືກວັດຖຸທີ່ມາກະທົບນີ້ ມັນຈຶ່ງເຈັບຂຶ້ນມາ. ຄວາມທຸກມັນກໍຕ້ອງອາໄສການກະທົບ. ຖ້າວ່ານັ່ງຊື່ໆນີ້ ທຸກນີ້ເປັນໄປບໍ່ໄດ້ ມັນຕ້ອງອາໄສການກະທົບ. ເຮົາເຈັບໃຈຄືກັນ ຕ້ອງອາໄສການກະທົບ. ເຮົາເສຍໃຈກໍຕ້ອງອາໄສການກະທົບ ມັນຈຶ່ງຈະເກີດຂຶ້ນມາ. ຄວາມສຸກ ຄວາມສະບາຍໃຈ ມັນກໍຕ້ອງອາໄສການກະທົບ. ການອາໄສການກະທົບນັ້ນແຫຼະ ເອີ້ນວ່າສ້າງບຸນ. ຖ້າວ່າສ້າງບຸນ ຫຼືວ່າການກະທົບທີ່ດີນີ້ ຄວາມສຸກສະບາຍໃຈມັນກໍຕາມມາ. ຖ້າວ່າສ້າງການກະທົບທີ່ມັນບໍ່ດີ ເອີ້ນວ່າສ້າງບາບຫັ້ນນະ ສ້າງຄວາມເດືອດຮ້ອນຫັ້ນນະ ຄວາມບໍ່ສະບາຍໃຈ ຄວາມທຸກໃຈມັນກໍຕາມມາ. ຄວາມສຸກ ແລະ ຄວາມທຸກ ມັນອາໄສການກະທົບ ມັນຈະເກີດຂຶ້ນມາ. ເຊັ່ນເຮົານັ່ງຊື່ໆເນາະ ນັ່ງຊື່ໆນີ້ບໍ່ໄດ້ທຸກຫຍັງເດ້ ແຕ່ວ່າເຂົາດ່ານີ້ທຸກ ແມ່ນບໍ່? ນັ່ງຊື່ໆນີ້ກໍບໍ່ທຸກ ແຕ່ຖ້າເຂົາຊົມນີ້ມີຄວາມສຸກຂຶ້ນມາ. ເຮົານັ່ງຊື່ໆກໍບໍ່ໄດ້ທຸກ ແຕ່ວ່າໄປກິນເຂົ້າ ເຮົາໄປກິນເຂົ້ານະ ມັນກໍມີຄວາມສຸກຂຶ້ນມານີ້ ເຫັນບໍ່? ຄວາມສຸກມັນອາໄສການກະທົບກັນ. ກະທົບທາງຕານີ້ ຄວາມສຸກມັນກໍເກີດ, ກະທົບທາງຫູ ສຽງມ່ວນ ຄວາມສຸກມັນກໍເກີດ, ກະທົບທາງລີ້ນ ໄດ້ກິນອາຫານແຊບໆ ຄວາມສຸກມັນກໍເກີດ. ທາງໃຈ ເຮົາໄປນຶກພາບຈຳທີ່ມັນດີໆ ງາມໆຫັ້ນນະ ພໍໃຈນະ ນີ້ຄວາມສຸກມັນກໍເກີດນີ້. ອາໄສການກະທົບກັນ ໃຈນີ້ມັນໄປນ້ອມ ຄືວ່າມັນໄປຄິດອະດີດ ຄິດອະນາຄົດ ນີ້ເອີ້ນວ່າມັນໄປສ້າງການກະທົບກັນແລ້ວ. ເມື່ອວ່າມັນຄິດເຫັນພາບໃນອະດີດອະນາຄົດ ມັນກໍມີຄວາມສຸກຂຶ້ນມາ ເມື່ອວ່າມັນເຈີອາລົມທີ່ພໍໃຈ. ບາດນີ້ຄວາມທຸກ ເຮົາເຫັນທາງຕາທີ່ບໍ່ງາມ ເຮົາກໍທຸກ ກະທົບກັນເລີຍ. ກະທົບທາງຫູທີ່ມັນບໍ່ງາມ ເຮົາກໍທຸກ. ທ ທາຮ່າງກາຍ ເອົາມີດປາດຕິບໍ ເອົາເກືອທານີ້ ມັນກະທົບ ແມ່ນບໍ່? ທາງໃຈເຮົາໄປນຶກໄປແລ້ວໃນອະດີດອະນາຄົດ ໃນສິ່ງທີ່ມັນບໍ່ດີ ທີ່ເຮົາບໍ່ມັກຫັ້ນນະ ມັນກະທຸກຂຶ້ນມານີ້. ສະຫຼຸບລົງແລ້ວ ທຸກ ແລະ ສຸກນີ້ ມັນອາໄສການກະທົບກັນ ມັນຈຶ່ງຈະເກີດຂຶ້ນມາເດ້. ສຸກ ແລະ ທຸກນີ້ ມັນບໍ່ໄດ້ເກີດຂຶ້ນມາລອຍໆ ແມ່ນບໍ່? ບຸນ ແລະ ບາບ ມັນກະບໍ່ໄດ້ເກີດຂຶ້ນມາລອຍໆ ແມ່ນບໍ່? ຄວາມສຸກ ແລະ ທຸກ ມັນບໍ່ໄດ້ເກີດຂຶ້ນມາລອຍໆ ມັນອາໄສການກະທົບ ການໄປສ້າງເຫດ ຫຼືວ່າຄວາມລວຍ ຄວາມຈົນ ມັນກະອາໄສເຫດປັດໄຈ ເອີ້ນວ່າອາໄສການກະທົບຫັ້ນແຫຼະ. ເຮົາຢູ່ຊື່ໆ ມັນກະບໍ່ໄດ້ຫຍັງແມ່ນບໍ່? ຖ້າເຮົາທຳງານ ເຮົາໄປ ເຮົາເຄື່ອນທີ່ ເຮົາເຄື່ອນເລັ່ງຫັ້ນນະ ໄປຫາ ສະແຫວງຫານີ້ ມັນກະໄດ້ຂຶ້ນມານີ້. ທຸກຢ່າງມັນມາຈາກເຫດຈາກປັດໄຈ ມາຈາກການສ້າງນີ້. ເພິ່ນຈຶ່ງສອນວ່າບໍ່ໃຫ້ເຮົາຂໍໃນເວລາທີ່ເຮົາຢາກໄດ້ອັນໃດ ໃຫ້ເຮົາເຮັດອັນນັ້ນເດີ. ເຮົາຢາກໄດ້ອັນໃດ ເຮົາເຮັດອັນນັ້ນ. ເຮົາຢາກອີ່ມ ເຮົາກໍກິນເຂົ້າແມ່ນບໍ່? ເຮົາຢາກອີ່ມ ເຮົາຕ້ອງກິນເຂົ້ານີ້. ຖ້າເຮົາຢາກອີ່ມ ຊິເຮົາໄປຂໍ ຂໍໃຫ້ຂ້າພະເຈົ້າອີ່ມເດີ ຂໍໃຫ້ພະອາຈານອວຍພອນໃຫ້ຂ້າພະເຈົ້າອີ່ມ ບໍ່ອີ່ມແມ່ນບໍ່? ເຮົາຕ້ອງໄປກິນເຂົ້າ ຈຶ່ງອີ່ມຂຶ້ນມາ. ສະນັ້ນທາງພຸດທະສາສະໜາ ທາງພະນີ້ເພິ່ນສອນ ຢາກໄດ້ອັນໃດກໍເຮັດອັນນັ້ນ ນີ້ແຫຼະຄືຄວາມຈິງ. ແຮ່ງເຮົາຂໍ ແຮ່ງເຮົາບໍ່ໄດ້ ເພາະວ່າເຮົາບໍ່ຮູ້ຈັກສ້າງເດ້ ເຫັນບໍ່? ສ້າງບຸນ ໄອ້ທີ່ເພິ່ນວ່າໃຫ້ທຳບຸນ ທຳບຸນ ທຳບຸນນີ້ກໍໝາຍເຖິງວ່າ ໃຫ້ເຮົາສ້າງເຫດທີ່ດີ ເຫດທີ່ດີຫັ້ນແຫຼະ ເອີ້ນວ່າເປັນເຫດແຫ່ງຄວາມສຸກ ເພາະວ່າເຮົາທັງຫຼາຍ ຫຼືວ່າຄົນທັງຫຼາຍນີ້ຕ້ອງການຄວາມສຸກ. ວັນນີ້ຄວາມສຸກທີ່ແທ້ຈິງເຮົານີ້ ຄືເຮົາມາສ້າງຄວາມດີນີ້ເນາະ ແມ່ນບໍ່? ສ່ວນເຮົາຢູ່ຊື່ໆນີ້ ເຮົາບໍ່ໄປດ່າເຂົາ ເຮົາບໍ່ໄປຕິເຂົານີ້ ເຮົາມີຄວາມສຸກເດ້ ແມ່ນບໍ່? ເຮົາໄປຕິເຂົານີ້ ເຮົາຕິດຄຸກ ແມ່ນບໍ່? ສຸກບໍ່ຍາວນານ. ຕອນທີ່ເຮົາຕີກັນນີ້ ເຮົາດ່າກັນນີ້ ມ່ວນ ມີຄວາມສຸກຢູ່ຊົ່ວຄາວຢູ່ ແຕ່ວ່າຜົນລັບທີ່ຕາມມາຄືເຮົາຖືກເຂົາຕີຄືນ ຖືກເຂົາຈັບເຂົ້າຄຸກຫັ້ນນະ. ນີ້ກໍນະ ເພິ່ນວ່າຄວາມສຸກນີ້ມາຈາກການທຳດີ ທຳດີທາງກາຍຄືຫຍັງ? ບໍ່ໄປດ່າເຂົາ ບໍ່ໄປຕີເຂົາ ບໍ່ໄປລັກຂະໂມຍເຂົາ ບໍ່ໄປເວົ້າຕົວະເຂົານີ້. ໃຫ້ເຊື່ອໝັ້ນວ່າການທຳລາຍຜູ້ອື່ນນີ້ບໍ່ດີ ການຊ່ອຍຜູ້ອື່ນ ດູແລຜູ້ອື່ນນີ້ດີນີ້ ເຊື່ອໝັ້ນແບບນີ້ທາງໃຈ. ເມື່ອເຮົາມີກາຍ ວາຈາ ໃຈດີແບບນີ້ ເອີ້ນວ່າການສ້າງບຸນທີ່ດີ ຄວາມສຸກມັນກໍຕາມມາ ຄືເຮົາບໍ່ເດືອດຮ້ອນຫັ້ນນະ ບໍ່? ຖ້າເຮົາເວັ້ນຈາກເຫຼົ່ານີ້ ເຊັ່ນວ່າເຮົາໄປຕີ ໄປດ່າ ໄປທຳລາຍ ໄປບຽດບຽນໃຈ ກໍບໍ່ຮູ້ຈັກດີຈັກຊົ່ວຊີ້ນະ ດ່າເຂົາກໍໄດ້ ຕີເຂົາກໍໄດ້ນີ້ ບໍ່ຮູ້ຈັກວ່າ ການຕີເຂົານີ້ມັນບໍ່ດີຊີ້ນະ. ສຸດທ້າຍຜົນທີ່ຕາມມາຄືຫຍັງ? ຄືຄວາມເດືອດຮ້ອນຫັ້ນແຫຼະ. ໄປທາງໃດເຂົາບໍ່ມັກແມ່ນບໍ່? ເພິ່ນວ່າຈົ່ມຫຼາຍເຂົາບໍ່ມັກ ເວົ້າຫຼາຍເຂົາບໍ່ມັກແມ່ນບໍ່? ເວົ້າສໍ່ສຽດເຂົາບໍ່ມັກ ດ່າເຂົາກໍບໍ່ມັກນີ້ ເຮົາໄປຂ້າເຂົາ ໄປຕີເຂົາ ເຂົາບໍ່ມັກນີ້. ອັນນີ້ຄວາມທຸກມັນກໍຕາມມາ ຜົນລັບມັນກໍຕາມມາ ຄືຄວາມທຸກຫັ້ນແຫຼະ. ເພິ່ນຈຶ່ງໃຫ້ທຳບຸນ ທີ່ເຮົາມາເຮັດກໍຄືທຳບຸນ ທຳບຸນທີ່ເຮົາຮູ້ຈັກກັນນະ ເອີ້ນວ່າທຳບຸນ ຄືທຳດີຫັ້ນແຫຼະ. ອັນນີ້ການທຳບຸນ ເມື່ອເຮົາຮູ້ຈັກວ່າການທຳບຸນຄືການສ້າງຄວາມດີແລ້ວ ເຮົາຢູ່ໃສເຮົາກໍສາມາດສ້າງໄດ້ ຢູ່ວັດເຮົາກໍແບບໜຶ່ງ ຢູ່ເຮືອນຢູ່ບ້ານເຮົາກໍແບບໜຶ່ງ ຢູ່ກັບສັງຄົມກໍແບບໜຶ່ງ ຢູ່ກັບໝູ່ເພື່ອນກໍແບບໜຶ່ງ ແມ່ນບໍ່? ຢູ່ກັບໝູ່ເພື່ອນເຮົາກໍຊ່ວຍເຫຼືອເຊິ່ງກັນແລະກັນ ແບ່ງແຍງ ແບ່ງປັນວັດຖຸສິ່ງຂອງ ນ້ຳໃຈຕ່າງໆ ຊ່ວຍເຫຼືອເຊິ່ງກັນແລະກັນ ນີ້ ໃຫ້ໝູ່ເພື່ອນ. ທາງພໍ່ແມ່ເຮົາກໍລ້ຽງດູ ລູກຫຼານເຮົາກໍສົ່ງເສີມ ມີຜົວເມຍ ສາມີພັນລະຍາເຮົາກໍຊື່ສັດຕໍ່ກັນ ແລ້ວກໍສົ່ງເສີມເຊິ່ງກັນແລະກັນ. ອັນນີ້ເອີ້ນວ່າທຳບຸນ. ຄວາມໝາຍຂອງການທຳບຸນໃນມື້ນີ້ ທຳບຸນກັບພະກະ ປະເພນີເພິ່ນກໍມາໃສ່ບາດຈັ່ງຊີ້ ອຸປະຖຳຈັ່ງຊີ້ ຕາມທີ່ເຮົາເຮັດສືບໆກັນມາ ເປັນແບບນີ້ ການທຳບຸນນະ.